ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດ. ຊີວະປະຫວັດຫຍໍ້ຂອງສະຫາຍ ໄຊສົມພອນ ພົມວິຫານ. ສະຫາຍ ໄຊສົມພອນ ພົມວິຫານ ເກີດເມື່ອວັນທີ 12 ທັນວາ 1956 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ເປັນບຸດຂອງປະທານ ໄກສອນ ພົມວິຫານ ແລະ ແມ່ ທອງວິນ ພົມວິຫານ ໃນຄອບຄົວພະນັກງານປະຕິວັດ. ມີອ້າຍເອື້ອຍນ້ອງຮ່ວມກັນຫ້າຄົນ, ຊາຍຫ້າຄົນ. ສະຫາຍໄດ້ສ້າງຄອບຄົວກັບສະຫາຍ ດອກເຕີ ນາງ ວິພາວັນ ພົມວິຫານ. ມີລູກນຳກັນສອງຄົນ, ຊາຍໜຶ່ງຄົນ, ຍິງໜຶ່ງຄົນ. ປັດຈຸບັນຢູ່ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ນັບແຕ່ອາຍຸ 6 ປີ, ສະຫາຍໄດ້ຈາກຄອບຄົວໄປຮຽນຢູ່ຊັ້ນປະຖົມ ແລະ ມັດທະຍົມ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ປີ 1962 ເຖິງ 1970 ເປັນນັກຮຽນຢູ່ໂຮງຮຽນບັກຢາງ ສາທາລະນະລັດສັງຄົມນິຍົມຫວຽດນາມ ແລະ ໂຮງຮຽນໜານໜິງ ແຂວງກວາງຊີ ສາທາລະນະລັດປະຊາຊົນຈີນ. ປີ 1970 ເຖິງປີ 1973 ເຂົ້າຮຽນໂຮງຮຽນອຸດົມສຶກສາຢູ່ຮາບັກ ສາທາລະນະລັດສັງຄົມນິຍົມຫວຽດນາມ. ປີ 1974 ເຖິງປີ 1976 ເຂົ້າຮຽນໂຮງຮຽນການທະຫານຢູ່ເມືອງວຽງໄຊ ແຂວງຫົວພັນ. ປີ 1977 ເຖິງປີ 1983 ສຶກສາຢູ່ມະຫາວິທະຍາໄລແຫ່ງລັດມົສກູ ສະຫະພາບໂຊວຽດ ສະຫະພັນຣັດເຊຍປັດຈຸບັນ. ປີ 1983 ເຖິງປີ 1984 ເປັນອາຈານສອນຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ນະຄອນຫຼວງວຽງຈັນ. ປີ 1984 ເຖິງປີ 1987 ຄົ້ນຄວ້າ ແລະ ປ້ອງກັນສຳເລັດປະລິນຍາເອກ ຝ່າຍເສດຖະສາດການເມືອງ ສະພາບັນດິດວິທະຍາສາດສັງຄົມແຫ່ງລັດມົສກູ ສະຫະພາບໂຊວຽດ. ປີ 1987 ເຖິງປີ 1989 ເຮັດວຽກຢູ່ຫ້ອງວ່າການແຂວງສະຫວັນນະເຂດ. ປີ 1989 ເຖິງປີ 1991 ຮອງເຈົ້າແຂວງ ແຂວງສະຫວັນນະເຂດ, ທັງເປັນຫົວໜ້າພະແນກການຄ້າ ແລະ ພົວພັນເສດຖະກິດກັບຕ່າງປະເທດ. ປີ 1991 ເຖິງປີ 1993 ເປັນກຳມະການສູນກາງພັກສະໄໝທີ 5, ເປັນຮອງເລຂາຄະນະພັກ, ຮອງເຈົ້າແຂວງ, ທັງເປັນຫົວໜ້າຫ້ອງວ່າການແຂວງສະຫວັນນະເຂດ. ປີ 1993 ເຖິງປີ 1995 ເປັນເລຂາພັກແຂວງ, ເປັນເຈົ້າແຂວງສະຫວັນນະເຂດ. ປີ 1995 ເຖິງປີ 1997 ເປັນກຳມະການສູນກາງພັກສະໄໝທີ 6, ເປັນລັດຖະມົນຕີວ່າການກະຊວງການເງິນ. ປີ 1998 ເຖິງປີ 2001 ເປັນສະມາຊິກສະພາແຫ່ງຊາດຊຸດທີ 4, ເປັນລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. ປີ 2001 ເຖິງ 2006 ເປັນກຳມະການສູນກາງພັກສະໄໝທີ 7, ເປັນສະມາຊິກສະພາແຫ່ງຊາດ, ເປັນປະທານກຳມາທິການການຕ່າງປະເທດຂອງສະພາແຫ່ງຊາດຊຸດທີ 5, ຮອງປະທານລັດຖະສະພາສາກົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ປີ 2006 ເຖິງ 2010 ເປັນກຳມະການສູນກາງພັກສະໄໝທີ 8, ເລຂາຄະນະພັກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 6, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ, ປະທານກຳມາທິການຕ່າງປະເທດ. ປີ 2011 ເຖິງ 2015 ເປັນກຳມະການສູນກາງພັກສະໄໝທີ 9, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 7, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນມັງກອນ ເຖິງເດືອນເມສາ 2016 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຄະນະປະຈຳ ແລະ ຮອງປະທານສະພາແຫ່ງຊາດ. ເດືອນມິຖຸນາ 2016 ເຖິງ 2020 ເປັນກຳມະການສູນກາງພັກສະໄໝທີ 10 ແລະ ເປັນກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ປະທານສູນກາງແນວລາວສ້າງຊາດ, ສະມາຊິກສະພາແຫ່ງຊາດຊຸດທີ 8. ເດືອນມັງກອນ 2021 ເປັນກຳມະການສູນກາງພັກສະໄໝທີ 11 ຂອງພັກ, ກຳມະການກົມການເມືອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8, ປະທານສູນກາງແນວລາວສ້າງຊາດ. ເດືອນມີນາ 2021 ເຖິງເດືອນທັນວາ 2025 ເປັນກຳມະການສູນກາງພັກສະໄໝທີ 11, ກຳມະການກົມການເມືອງສູນກາງພັກສະໄໝທີ 11, ປະທານສະພາແຫ່ງຊາດຊຸດທີ 9. ເດືອນມັງກອນ 2026 ເປັນກຳມະການສູນກາງພັກສະໄໝທີ 12, ກຳມະການກົມການເມືອງສູນກາງພັກສະໄໝທີ 12. ເດືອນມີນາ 2026 ເຖິງປັດຈຸບັນ, ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໄດ້ຮັບການເລືອກຕັ້ງເປັນປະທານສະພາແຫ່ງຊາດຊຸດທີ 10. ຈົບການລາຍງານຂ່າວພາກນີ້ແຕ່ພຽງເທົ່ານີ້. ສະບາຍດີ.